ເຮົາຊິສັ່ງສອນກັນເປັນຄົນຄຽດແຄ້ນຄັບແຄບນັ້ນນະບໍ ຫຼືວ່າແນວໃດ? ມັນບໍ່ໄດ້ນັ້ນນະ. ຄົນເຮົາມັນຕ້ອງເອື້ອໂປ້ອາລີບໍ? ໃນຂະນະທີ່ພັກລັດຖະບານລາວຍັງສືບຕໍ່ຈັດກິດຈະກຳເພື່ອລຳລຶກເຖິງວັນຄຽດແຄ້ນຂອງບັນດາການນຳໃນອະດີດ ທີ່ໝູນວຽນມາຄົບຮອບ 79 ປີ ເມື່ອວັນທີ 21 ມີນາ ປີ 2025 ທີ່ຜ່ານມາ, ອີກດ້ານໜຶ່ງ, ຄົນລຸ້ນໃໝ່ລາວຈຳນວນຫຼາຍກໍອອກມາສະແດງຄວາມຄິດເຫັນ ຮຽກຮ້ອງໃຫ້ພັກລັດຖະບານລາວຢຸດສົ່ງຕໍ່ຄວາມຄຽດແຄ້ນ, ຄວາມກຽດຊັງຂອງບັນດາການນຳໃນອະດີດມາສູ່ປະຊາຊົນຄົນລຸ້ນໃໝ່ ແລ້ວຫັນໄປສົ່ງເສີມໃຫ້ມີການພັດທະນາປະເທດແທນຈະດີກວ່າ. ຈາກກໍລະນີໃນວັນທີ 21 ມີນາ ປີ 2025 ທີ່ຜ່ານມາ, ໜ່ວຍງານຕ່າງໆຂອງພັກລັດຖະບານລາວຕ່າງພາກັນຈັດກິດຈະກຳເພື່ອລຳລຶກເຖິງເຫດການວັນຄຽດແຄ້ນໃນປີ 1946 ໃນໂອກາດທີ່ໝູນວຽນມາຄົບຮອບ 79 ປີ ທີ່ກອງທັບຝຣັ່ງເສດໄດ້ເຂົ້າມາໂຈມຕີເມືອງທ່າແຂກ ແຂວງຄຳມ່ວນ, ເຊິ່ງເປັນຖານປະຕິບັດການທາງທະຫານຂອງຂະບວນການລາວອິດສະຫຼະ ແລະ ທະຫານຫວຽດນາມ. ເຊິ່ງເຫດການໃນຄັ້ງນັ້ນແມ່ນໄດ້ສ້າງບາດແຜ ແລະ ສ້າງຄວາມເຈັບປວດໃຫ້ກັບບັນດາການນຳປະຕິວັດລາວຢ່າງໜັກ, ດ້ວຍວ່າການຕໍ່ສູ້ໃນຄັ້ງນັ້ນ ຝ່າຍລາວອິດສະຫຼະ ແລະ ທະຫານຫວຽດນາມ ເຊິ່ງເປັນຂະບວນການປະຕິວັດລາວ ຕ້ອງສູນເສຍຖານປະຕິບັດການທາງທະຫານໄປ ແລະ ການນຳຂັ້ນສູງຢ່າງທ່ານສຸພານຸວົງ ກໍໄດ້ຮັບບາດເຈັບ ແລະ ຕ້ອງໜີເອົາໂຕລອດຢ່າງລະອິດລະອຽດ. ມີການລາຍງານວ່າ ຝ່າຍລາວອິດສະຫຼະ ຫຼື ຂະບວນການປະຕິວັດລາວ ທີ່ປະກອບມີປະຊາຊົນບັນດາເຜົ່າ ນັບແຕ່ເດັກນ້ອຍໄປຈົນເຖິງຜູ້ເຖົ້າ ແລະ ທະຫານຫວຽດນາມ ຕ່າງໄດ້ຮັບບາດເຈັບ ແລະ ມີການສູນເສຍຫຼາຍຮ້ອຍພັນຄົນ. ເຊິ່ງການສູນເສຍໃນຄັ້ງນັ້ນໄດ້ສ້າງບາດແຜ, ສ້າງຄວາມເຈັບປວດພາຍໃນໃຈໃຫ້ກັບບັນດາການນຳ ແລະ ນຳມາເຊິ່ງການກຳນົດເປັນວັນຄຽດແຄ້ນຂອງຊາດ ທີ່ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດຈະຕ້ອງລຳລຶກເຖິງ. ຢ່າງໃດກໍຕາມ, ວັນຄຽດແຄ້ນຂອງບັນດາການນຳທີ່ເກີດຂຶ້ນໃນປີ 1946 ທີ່ພັກລັດຖະບານລາວໄດ້ຍົກຂຶ້ນມາເປັນວັນສຳຄັນ ເພື່ອໃຫ້ປະຊາຊົນໄດ້ລະລຶກເຖິງ, ຄົນລຸ້ນໃໝ່ລາວພັດມອງວ່າເປັນການປູກຝັງທີ່ສົ່ງຕໍ່ຄວາມກຽດຊັງທີ່ບໍ່ກໍ່ໃຫ້ເກີດປະໂຫຍດໃນການພັດທະນາປະເທດຊາດບ້ານເມືອງ. ຫຼາຍຄົນມອງວ່າພັກລັດຖະບານ ແລະ ໜ່ວຍງານທີ່ຂຶ້ນກັບພັກລັດຖະບານຕ້ອງຢຸດສົ່ງຕໍ່ຄວາມກຽດຊັງ ເພື່ອໃຫ້ປະເທດຊາດປະຊາຊົນໄດ້ກ້າວສູ່ຍຸກແຫ່ງການພັດທະນາທີ່ແທ້ຈິງ, ຄືດັ່ງກັບຫຼາຍປະເທດທີ່ກ້າວຜ່ານຄວາມເຈັບປວດຈາກໄພສົງຄາມທີ່ບໍ່ແຕກຕ່າງຈາກ ສປປ ລາວ. ດັ່ງຕົວຢ່າງ, ຍີ່ປຸ່ນ, ເກົາຫຼີໃຕ້ ແລະ ຫວຽດນາມ ເຫຼົ່ານີ້ຕ່າງກໍເຄີຍປະເຊີນກັບຄວາມເສຍຫາຍຈາກໄພສົງຄາມ, ແຕ່ດ້ວຍການນຳມີວິໄສທັດ, ຮູ້ຈັກກ້າວຜ່ານຄວາມຂັດແຍ່ງ ແລະ ຫັນໄປຮ່ວມມືກັບບັນດາປະເທດທີ່ເຄີຍເປັນສັດຕູເສດຖະກິດສັງຄົມບ້ານເມືອງ, ຈຶ່ງເກີດມີການພັດທະນາ. ຍີ່ປຸ່ນສາມາດຟື້ນຟູຈົນກາຍເປັນປະເທດມະຫາອຳນາດທາງເສດຖະກິດ, ເກົາຫຼີໃຕ້ສາມາດພັດທະນາໄດ້ຢ່າງໄວຈົນກາຍເປັນປະເທດທີ່ພັດທະນາແລ້ວ. ສ່ວນຫວຽດນາມ ຈາກປະເທດທີ່ເຄີຍທຸກຈົນ ຈົມຢູ່ກັບຄວາມກຽດຊັງ ຄືດັ່ງກັບ ສປປ ລາວ, ແຕ່ພໍຍອມປ່ອຍວາງຈາກຄວາມຄຽດແຄ້ນ ແລະ ຫັນໄປຟື້ນຟູຄວາມສຳພັນກັບສັດຕູ, ຫວຽດນາມກໍເລີ່ມມີການພັດທະນາຢ່າງຕໍ່ເນື່ອງ. ເຊິ່ງນີ້ເປັນການພິສູດໃຫ້ເຫັນວ່າ ການປ່ອຍວາງຄວາມກຽດຊັງ ແລະ ຢຸດສົ່ງຕໍ່ຄວາມຄຽດແຄ້ນຂອງຄົນໃນອະດີດຈາກລຸ້ນສູ່ລຸ້ນ ເປັນແນວທາງທີ່ນຳພາປະເທດຊາດປະຊາຊົນກ້າວໄປສູ່ການພັດທະນາທີ່ແທ້ຈິງ. ເຊິ່ງສວນທາງກັບ ສປປ ລາວ ທີ່ຍັງສືບຕໍ່ສົ່ງຜ່ານຄວາມຄຽດແຄ້ນຈາກລຸ້ນສູ່ລຸ້ນ ມາຜູກມັດປະເທດຊາດປະຊາຊົນໃຫ້ຈົມຢູ່ກັບອະດີດທີ່ບໍ່ອາດປ່ຽນແປງ, ຈົນປະເທດຊາດປະຊາຊົນຕ້ອງຈົມຢູ່ກັບຄວາມທຸກຄວາມຈົນ ຄືດັ່ງທີ່ເຫັນໃນປັດຈຸບັນ. ຕໍ່ໄປເຮົາລອງໄປຟັງມຸມມອງ ແລະ ຄວາມຄິດເຫັນຂອງຄົນລາວ ເບິ່ງວ່າແຕ່ລະຄົນຈະມີມຸມມອງ ແລະ ຄວາມຄິດເຫັນກັນແນວໃດ ຕໍ່ກັບປະເດັນພັກລັດຖະບານລາວຍັງພະຍາຍາມສົ່ງຕໍ່ຄວາມກຽດຊັງຈາກລຸ້ນສູ່ລຸ້ນ ຜ່ານວັນຄຽດແຄ້ນທີ່ຜ່ານມາແລ້ວ 79 ປີ. ຄົນທຳອິດໄດ້ຄອມເມັນເອົາໄວ້ວ່າ ປະເທດບໍ່ຈະເລີນກໍຍ້ອນຄຽດແຄ້ນ, ຄຽດແຄ້ນແລ້ວໄດ້ຫຍັງ, ສອນລູກສອນຫຼານໃຫ້ກຽດຊັງປະເທດອື່ນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ມີແຕ່ສອນໃຫ້ຊັງຜູ້ນັ້ນ, ຄຽດແຄ້ນຜູ້ນີ້, ຄືບໍ່ສອນໃຫ້ແດ່ວິທີການຫາເງິນ, ວິທີທີ່ຊິເອົາຊີວິດລອດໃນຍຸກທີ່ເສດຖະກິດເປັນແບບນີ້, ຂ້ອຍວ່າມັນຊິເປັນປະໂຫຍດຫຼາຍກວ່າ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສອນໜັງສືປະຫວັດສາດໃຫ້ແຕ່ຄຽດແຄ້ນ, ຊັງຜູ້ນັ້ນຊັງຜູ້ນີ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຄຽດແຄ້ນຫຼາຍ, ຈົມປັກຢູ່ກັບອະດີດ, ບໍ່ໄປໃສປະເທດເຮົາ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ວັນທີ 21 ມີນາ ປີ 1946 ເປັນວັນຄຽດແຄ້ນແຫ່ງຊາດ, ເຊິ່ງເຫດການດັ່ງກ່າວເກີດຂຶ້ນຢູ່ເມືອງທ່າແຂກ, ສະໄໝກ່ອນຖືວ່າແສນເຈັບແສບທີ່ສຸດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ອະດີດບໍ່ສຳຄັນ, ປັດຈຸບັນແມ່ນໃຜເປັນຜູ້ກົດຂີ່ຂູດຮີດປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ? ຂ້ອຍເຊື່ອວ່າບໍ່ແມ່ນຝຣັ່ງ, ອັງກິດ, ອາເມລິກາ ແລະ ບໍ່ແມ່ນປະເທດໄທ, ບໍ່ແມ່ນຕ່າງຊາດ, ແຕ່ແມ່ນ ຈຸດໆໆ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ປັດຈຸບັນເຈົ້ານາຍຂາຍຊາດ, ຂາຍແຜ່ນດິນ, ຄຽດແຄ້ນໄປກໍບໍ່ມີປະໂຫຍດ, ມັນເປັນອະດີດໄປແລ້ວ, ປັດຈຸບັນສຳຄັນສຸດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເລື່ອງໃນອະດີດບາງເລື່ອງກໍຄວນປ່ອຍຜ່ານ, ບໍ່ແມ່ນເອົາມາເວົ້າໃໝ່ໃຫ້ຄົນລຸ້ນຫຼັງຄຽດແຄ້ນໃຫ້ກັນ ບໍ່ຈົບບໍ່ສິ້ນ, ປ່ອຍຜ່ານໄປ ແລ້ວຫັນມາສ້າງມິດຕະພາບໃຫ້ກັນດີກວ່າ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ກູລະເບື່ອນິໄສພວກຍຶດຕິດກັບອະດີດ, ສອນໃຫ້ກຽດຊັງຜູ້ນັ້ນຜູ້ນີ້ຢູ່. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຄິດແຕ່ເລື່ອງເກົ່າ, ສົມພໍປະເທດບໍ່ພັດທະນານຳເຂົາປຶກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເຊົາຊະ, ພະພຸດທະເຈົ້າສອນວ່າ ຢ່າຍຶດຕິດກັບອະດີດ, ຈົ່ງຢູ່ກັບປັດຈຸບັນ. ຍຸກໃດລະ ຍັງຊິມາສອນລູກຫຼານໃຫ້ຈົດຈຳເພື່ອຫຍັງ? ງຶດໃນຫົວ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຄວາມຈິງຂ້ອຍເກີດບໍ່ທັນ, ຄົນທີ່ເກີດທັນຍຸກນັ້ນກໍເປັນປຸຍໝົດແລ້ວ, ເອົາຫຍັງມາເຈື່ອ, ເອົາຫຍັງມາຄຽດແຄ້ນ, ແຕ່ລະປີກໍເອົາແຕ່ສົງຄາມເກົ່າໆມາຂຽນ. ຖາມແດ່ ປະຫວັດສາດໂລກ ປະເທດໃດແດ່ທີ່ບໍ່ມີສົງຄາມ? ປະເທດໃດແດ່ທີ່ບໍ່ເຄີຍສູນເສຍ? ໜັກກວ່າລາວກໍແມ່ນເຢຍລະມັນ, ທຸກມື້ນີ້ບ້ານເຂົາໄປຮອດໃສແລ້ວ? ຄວນຄິດເບິ່ງຂໍ້ນີ້ເນາະ, ຂໍຂອບໃຈ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຫວຽດນາມກັບລາວກໍບໍ່ຕ່າງກັນເລື່ອງຖືກຮຸກຮານ, ແຕ່ຫວຽດນາມປິດຖິ້ມເປັນພຽງເລື່ອງໃນອະດີດໄປແລ້ວ. ປັດຈຸບັນຫວຽດນາມກາຍເປັນອ້າຍນ້ອງ ຮ່ວມມືກັບອາເມລິກາ, ຝຣັ່ງ ເພື່ອແລກປ່ຽນການພັດທະນາເສດຖະກິດ, ເຮັດແນວໃດໃຫ້ປະຊາຊົນຢູ່ດີກິນດີ, ມີຄວາມຜາສຸກ, ປະເທດຊາດຈະເລີນກ້າວໜ້າ. ບາດອ້າຍລາວສອນແຕ່ປະຫວັດສາດ, ປູກຈິດສຳນຶກໃຫ້ຄົນລຸ້ນຫຼັງມີຄວາມຄຽດແຄ້ນສືບທອດກັນໄປຮອດມື້ໃດນໍ? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ປະເທດເຮົາມັນຢຸດສະງັກການພັດທະນາຕັ້ງແຕ່ປີ 1975 ມານີ້ລະ, ພວກດັກດານມາປົກຄອງ. ຖ້າຄົນລາວສາມັກຄີກັນ, ບໍ່ຍາດແຍ່ງອຳນາດກັນ, ກີດກັ້ນບໍ່ໃຫ້ຄອມມິວນິດເຂົ້າມາ, ແລ້ວພ້ອມກັນພັດທະນາປະເທດ, ປານນີ້ຈະເລີນທໍ່ກັບເກົາຫຼີ, ຍີ່ປຸ່ນແລ້ວ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ປະເທດອື່ນເຂົາສອນການຄິດຄົ້ນພັດທະນາສ້າງອາຊີບ, ສ່ວນລາວສັ່ງສອນກຽດຊັງກັນແລະກັນ. ຄົນລາວເຮົາມັນນິໄສໃຈຄໍອ່ອນໂຍນ ອອບເອື້ອອາລີແຕ່ໃດມາເດ້. ອັນນີ້ເຮົາເຮັດສຶກສາໃຫ້ຄົນນີ້ວ່າຄ່ານິຍົມມັນບໍ່ຖືກ. ແຕ່ນ້ອຍເພິ່ນແມ່ນສອນກຽດຊັງອັນນັ້ນ, ໃຫຍ່ມາແມ່ນຕໍ່ສູ້ຊົນຊັ້ນອັນນັ້ນອັນນີ້, ມັນບໍ່ໄດ້ນັ້ນ. ຄົນເຮົາມັນຕ້ອງເອື້ອໂປ້ອາລີບໍ. ເຮົານີ້ປາກົດວ່າສອນກັນ ຄືວ່າຕົວເອງນີ້ເກັ່ງແລ້ວກໍຊະນະ. ເບິ່ງທິດສະດີອື່ນ ພວກອື່ນນີ້ຜະເດັດການໝົດ, ມັນບໍ່ໄດ້ນັ້ນ. ເຮົາກໍຕ້ອງຮຽນນຳໝູ່ເວີຍ, ອີ່ສັງມັນດີ ມັນຂອງໝູ່ ຍອມຮ່ຳຍອມຮຽນ, ມັນກວ້າງ ມັນກວ້າງ ເອື້ອໂປ້ອາລີເອົາ. ອັນນີ້ເຮົາສອນກັນແລ້ວຄັບແຄບ, ຄັນໝູ່ມີຄວາມເຫັນຕ່າງຕົວເອງແລ້ວ ຖືກັນເປັນອັນໃດບຸ. ບາງເທື່ອໝູ່ເວົ້າຄວາມຕ່າງ ບໍ່ທັນຄົ້ນຄວ້າຊ້ຳ, ຜິດຫູໜຶ່ງແລ້ວວ່າບໍ່ຖືກແຫຼະ, ມັນບໍ່ໄດ້ໃດແນວນັ້ນ. ມັນຕ້ອງໄດ້ຄົ້ນໄດ້ຄວ້າ, ໝູ່ເວົ້າເຂົ້າໃຈບໍ່? ອັນມັນກໍມີອັນດີອັນນັ້ນ. ຄົນເຮົາມັນຕ້ອງມີຫຼາຍຄວາມຄິດເດ້ ມັນຈຶ່ງຊິພັດທະນາໄດ້. ເບິ່ງຄົນລາວເຮົານີ້ ຕໍ່ໄປນີ້ກໍຊິມີແຕ່ຈໍກຳປັ້ນໃສ່ກັນຕິ. ເຮົາຊິສັ່ງສອນກັນເປັນຄົນຄຽດແຄ້ນຄັບແຄບນັ້ນນະບໍ ຫຼືວ່າແນວໃດ? ມັນບໍ່ໄດ້ນັ້ນນະ. ຄົນເຮົາມັນຕ້ອງເອື້ອໂປ້ອາລີບໍ.